ເອົາມາເບິ່ງນີ້ ທີມງານເຂື່ອນໄຟຟ້າຢູ່ປາກຊ່ອງ ແດນລິງ ປາກຊ່ອງແດດໜາວເດີ ປາກຊ່ອງແດນລິງ ເບິ່ງຊຸມກ້ອງໄປກ່ອນ ຖ່າຍຮູບກູອີກ ເອົາລົງໄປແລ້ວ ເພາະວ່າມີກູອີກ ເຫັນບໍ່ ວ່າແຫຼະ ຄັນມາຢືນນີ້ບັກຍາວ ບໍ່ໄດ້ຄືເຂົາໃດ ກິນນົມເລັກຕາຊອຍ ກິນແລ້ວ ໃດ ຈະບອກແລ້ວບໍ່ແພ້ ຍັງອີກ 10 ນາທີພຸ້ນ ເອົາມາເບິ່ງນີ້ ທີມງານເຂື່ອນໄຟຟ້າຢູ່ປາກຊ່ອງ ແດນລິງ ປາກຊ່ອງແດດໜາວເດີ ປາກຊ່ອງແດນລິງ ເບິ່ງຊຸມກ້ອງໄປກ່ອນ ຖ່າຍຮູບກູອີກ ເອົາລົງໄປແລ້ວ ເພາະວ່າມີກູອີກ ເຫັນບໍ່ ວ່າແຫຼະ ຄັນມາຢືນນີ້ບັກຍາວ ບໍ່ໄດ້ຄືເຂົາໃດ ກິນນົມເລັກຕາຊອຍ ກິນແລ້ວ ໃດ ຈະບອກແລ້ວບໍ່ແພ້ ຍັງອີກ 10 ນາທີພຸ້ນ